ໄປເບິ່ງບັນຍາກາດທີມຊາດລາວຫຸ່ນເກີນ 17 ປີນະ. ມື້ນີ້ກໍເປັນມື້ພິເສດນະ ພານັກກິລາໄປກາບໄຫວ້ສິ່ງສັກສິດ ສັກກາລະບູຊານະ ກໍຄືຈຸດທຳອິດໄປຢູ່ທີ່ສວນເຈົ້າອະນຸວົງເນາະ ໄປຂໍພອນກ່ອນຈະເດີນທາງໄປແຂ່ງຂັນລາຍການຢູ່ທີ່ປະເທດຄີກິສຖານ ນຳໂດຍທ່ານ ຄໍດາເດດ ເນາະ ຫຼືວ່າຫົວໜ້າແອເນາະ ເປັນຫົວໜ້າຄະນະນຳທີມຊາດລາວຫຸ່ນເກີນ 17 ປີນະ. ເຍີະນະ ກໍໄດ້ພາທີມຄະນະຄູຝຶກນັກກິລາຈຳນວນ 23 ນ້ອງເນາະ ໄປກາບໄຫວ້ເນາະ ໄປຂໍພອນເນາະ ຢູ່ທີ່ສວນເຈົ້າອະນຸວົງ. ຫຼັງຈາກນັ້ນກໍມາຕໍ່ກັນທີ່ຢູ່ທີ່ພະທາດຫຼວງວຽງຈັນນະ ກໍໄປກາບໄຫວ້ ເດີ ໜຶ່ງ ສອງ ສາມ ເຈົ້າໄຊເສດຖາເນາະ ຢູ່ທີ່ພະທາດຫຼວງນະ. ນີ້ກໍເປັນຄະນະນຳ ຄະນະຄູຝຶກນະ ການຍ່າງອ້ອມພະທາດຫຼວງວຽງຈັນສາມຮອບນະ ກໍມີການຖ່າຍຮູບຖ່າຍຮອຍ ເປັນທີ່ລະນຶກໄວ້ນະ ເພື່ອເປັນການສົ່ງເສີມກຳລັງໃຈເນາະ ເຮັດໃຫ້ຈິດໃຈມີຄວາມສົດຊື່ນນະ ມີຄວາມສະບາຍໃຈ ກ່ອນທີ່ວ່າຈະເດີນທາງໄປແຂ່ງຂັນລາຍການຊິງແຊ້ມອາຊີເນາະ 2026 ຮອບຄັດເລືອກກຸ່ມ B ນະ ຢູ່ທີ່ປະເທດເກຍກິສຖານເປັນເຈົ້າພາບນະ. ກະກຳນົດອອກເດີນທາງວັນຈັນ 17 ພະຈິກ 2025 ນະ. ໂອເຄ ເປັນບັນຍາກາດການຖ່າຍຮູບລວມຢູ່ທີ່ພະທາດຫຼວງວຽງຈັນ ແລ້ວກໍຕໍ່ດ້ວຍຫົວໜ້າຄະນະນຳເນາະ ເພິ່ນກໍມາລ້ຽງກາເຟ ລ້ຽງຊາຂຽວ ລ້ຽງໂກໂກ້ເນາະ. ນີ້ກໍເປັນຫົວໜ້າຄະນະນຳເຮົາເນາະ ມາລ້ຽງນ້ອງນັກກິລາ ຢູ່ທີ່ອາເມຊອນນະ ອາເມຊອນທາດຫຼວງ.